ມູນເຊື້ອວີລະກຳອັນໃຫຍ່ຫຼວງ ແລະ ການກຳເນີດຂອງວັນທີ 8 ມີນາ. ວັນແມ່ຍິງສາກົນ 8 ມີນາ ໄດ້ກຳເນີດເກີດຂຶ້ນໃນທ່າມກາງສະພາບຄວາມຫຍຸ້ງຍາກລຳບາກທາງສັງຄົມ. ແມ່ຍິງຖືກກົດຂີ່ຂູດຮີດຈາກນາຍຈ້າງ, ເຮັດວຽກໜັກບໍ່ມີມື້ພັກ, ບໍ່ມີປະກັນໄພ, ຄ່າແຮງງານໜ້ອຍ. ຄວາມທຸກທໍລະມານທີ່ພວກແມ່ຍິງໃນທົ່ວໂລກໄດ້ຮັບນັ້ນ ເຮັດໃຫ້ແມ່ຍິງຢູ່ປະເທດຕ່າງໆ ລຸກຂຶ້ນຕໍ່ສູ້ຢ່າງເປັນຂະບວນ ດ້ວຍຫຼາຍຮູບການ ເປັນຕົ້ນແມ່ນ ປະທ້ວງນັດຢຸດງານ, ທວງໃຫ້ນາຍຈ້າງຫຼຸດເວລາການເຮັດວຽກລົງ ຍັງເຫຼືອມື້ລະ 8 ຊົ່ວໂມງ, ທວງໃຫ້ປັບປຸງສະຫວັດດີການສັງຄົມ ແລະ ໃຫ້ຜູ້ຍິງມີສິດອອກສຽງເລືອກຕັ້ງ. ຄວາມພະຍາຍາມຂອງພວກແມ່ຍິງໄດ້ຂະຫຍາຍໄປໃນວົງກວ້າງ ໄປສູ່ປະເທດຕ່າງໆ, ເຮັດໃຫ້ເກີດມີການຮ່ວມມືກັນຂຶ້ນ. ໃນຕໍ່ມາ, ໃນວັນທີ 8 ມີນາ 1910 ກອງປະຊຸມແມ່ຍິງສາກົນທີ່ນະຄອນໂກເປນຮາກ ປະເທດເດນມາກ ຈຶ່ງໄດ້ປະກາດຮັບຮອງເອົາຂໍ້ຮຽກຮ້ອງຂອງບັນດາກຳມະກອນຍິງ. ຈາກເຫດການໃນວັນດັ່ງກ່າວນັ້ນ, ເພິ່ນຈຶ່ງກຳນົດເອົາວັນທີ 8 ມີນາຂອງທຸກໆປີ ເປັນວັນແມ່ຍິງສາກົນ. ນັບຈາກນັ້ນມາ, ບັນດາອົງການຈັດຕັ້ງສາກົນກໍໄດ້ພັດທະນາແມ່ຍິງໃນທົ່ວໂລກໃຫ້ເຂັ້ມແຂງຂຶ້ນເລື້ອຍໆ, ສ້າງເງື່ອນໄຂທຸກຢ່າງເພື່ອໃຫ້ແມ່ຍິງໄດ້ເຂົ້າເຖິງການບໍລິການ, ໄດ້ກຳນົດເປົ້າໝາຍການເຄື່ອນໄຫວ ແລະ ປັບປຸງຄຳຂວັນໃຫ້ສອດຄ່ອງໃນແຕ່ລະໄລຍະ ແລະ ມາໃນປີນີ້, ການສະເຫຼີມສະຫຼອງວັນແມ່ຍິງສາກົນ ກໍໄດ້ກຳນົດຂຶ້ນພາຍໃຕ້ຄຳຂວັນ ສິດທິ, ຄວາມສະເໝີພາບ ແລະ ຄວາມເຂັ້ມແຂງເພື່ອແມ່ຍິງ ແລະ ເດັກນ້ອຍ.